ບັນຍາກາດຈະເປັນປະມານນີ້ເລີຍ ເປັນຫາດຊາຍທີ່ໃຫຍ່ ກວ້າງ ຍາວ ມີເນື້ອທີ່ຫຼາຍ ຈະມີຫຼາຍຈຸດຫຼາຍບ່ອນ ເຮົາສາມາດມາຫຼິ້ນໄດ້ເບິດເລີຍ. ມັນຈະເປັນດອນປະມານນີ້ ທີ່ມີຫຼາຍດອນຫຼາຍບ່ອນ. ບ່ອນນີ້ກໍເປັນອີກໜຶ່ງບ່ອນທີ່ເປັນດອນ ແລ້ວກໍມີເນື້ອທີ່ກວ້າງສົມຄວນ ສາມາດມາແຄມປິງກໍໄດ້ຄືກັນ. ປີກາຍຫັ້ນບ່ອນນີ້ຈະບໍ່ໄດ້ເປັນດອນແບບນີ້ ມັນຈະເປັນຫາດຊາຍກວມມາຮອດດອນໂຕນີ້ເລີຍ. ປີກາຍຫັ້ນຢູ່ນີ້ແມ່ນຈະເປັນຫາດຊາຍມາຮອດພີ້ເລີຍ ຈະເປັນຫາດຊາຍທີ່ໃຫຍ່ກວ້າງບ່ອນນີ້ນະ. ແຕ່ວ່າປີນີ້ຫັ້ນນ້ຳມັນຖ້ວມ ແລ້ວກະນ້ຳກະພັດເອົາຊາຍໄປຈຳນວນຫຼາຍເລີຍ. ໂຕນີ້ຈະເປັນເສດປູນ ເສດສິ່ງປຸກສ້າງເກົ່າທີ່ເຂົາເຈົ້າເຄີຍມາປຸກສ້າງ ເຊິ່ງປີນີ້ຫັ້ນມັນກາຍເປັນດອນໄປແລ້ວ. ບ່ອນທີ່ຂ້ອຍຢູ່ນີ້ຈະເປັນບໍລິເວນຫົວຫາດ ມັນຈະເປັນຫີນແບບນີ້ ວິດບ່ອນນີ້ໄປມັນກໍຈະເປັນຫາດຊາຍຄືກັນ. ຕອນນີ້ຂ້ອຍຢູ່ໜຶ່ງໃນດອນທີ່ຢູ່ໃນຫາດຊາຍ ຈະເປັນປະມານນີ້ ໂຄດງາມເລີຍ. ແລ້ວກໍມີອີກຫຼາຍໆດອນເດີຢູ່ນີ້. ພາຍເຮືອແຂ່ງກັນບໍ່? ຕອນນີ້ພວກຂ້ອຍເຮືອສອງລຳ ພວກຂ້ອຍຊິພາຍແຂ່ງກັນໄປຮອດຕໍໄມ້ຢູ່ລຸ່ມພຸ້ນ. ສາມ ໄປ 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 ໄປ. ແຮງເບິດແລ້ວ ເມື່ອຍແລ້ວ ເມື່ອຍ. ຕອນນີ້ລົງມາລອຍນ້ຳລະ ນ້ຳໂຄດເຢັນເລີຍ. ໄປ ໂດດເລີຍ ເລິກບໍ່? ມ່ວນຫຼາຍ. ຈັດໄປ. ໂອ້ ໂຄດຫຼາຍ. ໂຫດແທ້. ບັດນີ້ຂ້ອຍຊິໂດດແລ້ວບັດນີ້. ອອກເດີ. ໃນໄວເດັກຂ້ອຍກໍເປັນຄົນໜຶ່ງທີ່ໃຊ້ຊີວິດຕິດກັບແມ່ນ້ຳຂອງແບບນີ້ ແລ້ວກະມາລອຍນ້ຳ ມາອາບນ້ຳແບບນີ້ ກະປັ່ນໝາກບາດແບບນີ້ ກິ້ງຕຳກັນ. ການປັ່ນໝາກບາດແບບນີ້ຕຳກັນ ມັນກະບໍ່ໄດ້ຫຍັງດອກ ແຕ່ມັນຈະໄດ້ຄວາມມ່ວນຊື່ນ ຮອຍຍິ້ມ ສຽງຫົວ. ມື້ກີ້ນີ້ຂ້ອຍໄປລອຍນ້ຳ ພາຍເຮືອ ໂດດນ້ຳ ທຸກສິ່ງທຸກຢ່າງໃນການຫຼິ້ນນ້ຳຂ້ອຍເຮັດໝົດລະມື້ກີ້ນີ້. ໂຄດມ່ວນ ໂຄດມັນ ແລ້ວກະເມື່ອຍພ້ອມ. ໂດດນ້ຳ ພາຍເຮືອ ແລ້ວກະແຂ່ງພາຍເຮືອ ທຸກສິ່ງທຸກຢ່າງ ແລ້ວກະພາຍເຮືອສຳຫຼວດເລັກໆນ້ອຍໆ. ບໍລິເວນນີ້ຖືວ່າພາຍເຮືອເກືອບວ່າທຸກຈຸດແມ່ນໄປເບິດລະ ແລ້ວກະຍ່າງທົ່ວເກືອບວ່າທຸກຈຸດຄືກັນ. ຫາດຊາຍແຕ່ລະບ່ອນ ດອນແຕ່ລະບ່ອນກະໄປຈຳນວນໜຶ່ງ ອີກຫຼາຍບ່ອນກະຍັງບໍ່ທັນໄດ້ໄປ. ແລ້ວກະພາຍເຮືອແຂ່ງກັນກະລຽບຮ້ອຍເບິດລະ ແລ້ວກະມ່ວນທີ່ສຸດ ຫຼິ້ນກັບເດັກນ້ອຍ ປັ່ນໝາກບາດ ຍ້ອນວານໆໄປໄວເດັກ ເປັນຄວາມຮູ້ສຶກທີ່ໄດ້ກັບໄປເປັນເດັກອີກຄັ້ງໜຶ່ງ. ຫຼິ້ນກັບເດັກນ້ອຍ ໂຍນກິ້ງໝາກບາດມາໃສ່ກັນ ມ່ວນສຸດໆເລີຍ. ຕອນນີ້ປ່ຽນເຄື່ອງອີ່ຫຍັງແລ້ວເບິດລະ ກຽມຊິເມືອລະ. ຢູ່ທາງຫຼັງຂ້ອຍນີ້ຈະເປັນບັນຍາກາດຕອນແລງໆ ຕາເວັນກຳລັງຊິຕົກ ແສງກຳລັງຊິເມິດໄປ. ພາບຕອນນີ້ກໍເປັນພາບທີ່ສວຍງາມຄືກັນ ເປັນອີກບ່ອນໜຶ່ງທີ່ມາເບິ່ງຊັນເຊັດໄດ້ ເປັນອີກບ່ອນໜຶ່ງທີ່ໃຫ້ຄວາມຜ່ອນຄາຍ ແລະກະສວຍງາມຢູ່ໃນໂຕ ເປັນການພັກຜ່ອນໃນໂຕເລີຍ. ມື້ພັກມື້ຜ່ອນບໍ່ຮູ້ຈັກຊິໄປໃສ ກະແນະນຳເດີບ່ອນນີ້ ຫາດຊາຍ ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນເດີ. ຮອບໜ້າຖ້າວ່າມີໂອກາດກະຊິມາອີກ ແລ້ວກະຊິຖ່າຍຫຼາຍໆມຸມ ໂດຍສະເພາະດອນ ກະຍັງບໍ່ທັນໄດ້ໄປຖ່າຍເທື່ອ ແລ້ວກະຊິຖ່າຍໃຫ້ເບິ່ງ. ແຕ່ວ່າຮອບນີ້ໄດ້ພຽງແຕ່ສ່ຳນີ້. ບາຍບາຍ ເຈີກັນເດີຄລິບໜ້າ.